Good morning ສະບາຍດີຍາມເຊົ້າພີ່ນ້ອງ. ບັນຍາກາດສົດໃສຢູ່ໄຮ່ຢູ່ນາເນາະ ຕອນເຊົ້າເດີພີ່ນ້ອງ. ໃນ ໃຜສົນໃຈໄກ່ຕີເນາະ ຕິດຕໍ່ໄດ້ເດີ ໄກ່ຕີບໍ່ຫຼາຍພີ່ນ້ອງ. ໄກ່ຕີມີຢູ່ສອງ ໃສ່ຕົວໜຶ່ງບໍ່ເຫັນ ສາມ ໄກ່ຕີມີຢູ່ສາມໂຕເດີພີ່ນ້ອງ ທີ່ເຫຼືອກໍເປັນລູກໆ. ພຸ້ນຕົວນັ້ນ ເຈົ້າຫຼຽມແດງຕົວນັ້ນ ຕົວນີ້ບໍ່ທັນ ເຈົ້າມັງກອນ ເຈົ້າມັງກອນ ແລ້ວກໍເຈົ້າຟ້າໃສ ຕົວນີ້ເຈົ້າມັງກອນ ນີ້ຕົວນີ້ເຈົ້າຟ້າໃສ. ຫາກພີ່ນ້ອງກໍສັງເກດເບິ່ງ ໜ້າຈະເບິ່ງບໍ່ໄດ້ດອກ. ນີ້ເຈົ້າມັງກອນຕົວນີ້ ພຸ້ນເຈົ້າຟ້າໃສຕົວນີ້ ເຈົ້າຟ້າໃສ. ນີ້ກໍໄກ່ຕີນີ້ ພວກບໍ່ມີຂົນ ຕົວນີ້ບໍ່ແມ່ນ ຕົວນີ້ ບັນຍາກາດຍາມເຊົ້າພີ່ນ້ອງ ປະມານນີ້ແຫຼະພີ່ນ້ອງ. ເອົາ ລູກໄກ່ ໂອ້ຍ ກັດລູກຕົວເອງ. ເສື້ອໄກ່ຕີເດ້ຫັ້ນ ສີຂາວໆຫັ້ນ ລູກສອດໄກ່ຕີເດ້. ແມ່ມັນນີ້ຂາວໆນີ້ ຕົວສີຂາວນີ້ແມ່ມັນ ສອງໂຕນີ້. ເພິ່ນອອກໜ້າພຸ້ນເດ້. ອອກຢູ່ນາບໍ່? ປະຈຳນາຢູ່ບໍ່? ປະຈຳຢູ່ນາເລີຍບໍ່ ຫຼືວ່າທ່ຽວເອົາ? ໂອ້ ເພິ່ນທ່ຽວເອົາພີ່ນ້ອງ. ໂອ້ ໄກ່ຕົວນັ້ນເຊືອກບໍ່ອອກຈາກຂາເລີຍ ເຮັດຈັ່ງໃດເດ? ນີ້ກະບໍ່ຮູ້ຊຸມນີ້ເນາະ ຈັກວ່າລູກໄກ່ຕີ ຫຼືວ່າລູກໄກ່ພວກແດງໆ ອັນນີ້ກໍບໍ່ຮູ້ເນາະ. ນີ້ ເຈົ້າຫົວແຕກ ເຈົ້າຫົວແຕກຜູ້ໜ້າສົງສານ ຄິດວ່າມັນຊິບໍ່ລອດ. ຕົວນີ້ຂ້ອຍຊື້ມາພັນ ຕົວນີ້ແດງເຂັ້ມເນາະ ຂ້ອຍຊື້ມາ 150,000 ພໍ່ພັນຫຼັກ 150,000 ໝໍນີ້ 200,000 ໝໍນີ້ 200,000 ໄກ່ໂອກບ້ານເຮົາ ແລ້ວກໍໂຕໜຶ່ງຫັ້ນ 150,000 ເອີ ບໍ່ແມ່ນ 150,000 ໂຕໜຶ່ງຫັ້ນເຂົາໃຫ້ຊື່ໆ ພີ່ນ້ອງເຂົາໃຫ້ເນາະ ເຂົາປັນມາໃຫ້ລ້ຽງ. ບັນຍາກາດຍາມເຊົ້າພີ່ນ້ອງ ເລົ້າເຂົ້າອັນນະ ສອງອັນ ເລົ້າເຂົ້າ ເລົ້າເຂົ້າສອງອັນ ແຕ່ວ່າບໍ່ມີເຂົ້າໃສ່ເດີພີ່ນ້ອງ ເຂົ້າບໍ່ຫຼາຍປີນີ້ ໄດ້ເຂົ້າບໍ່ຫຼາຍ. ເລົ້າເຂົ້າເກົ່າ ເລົ້າເຂົ້າໃໝ່ ເຮັດຫາກະແລ້ວປີນີ້ພີ່ນ້ອງ. ນີ້ລະ ປີໜ້າວ່າຊິລອງລ້ຽງເປັດເບິ່ງ ມັນຊິເປັນຈັ່ງໃດ. ປີນີ້ບໍ່ທັນແລ້ວ ຖ້າເດືອນ 6 ນີ້ແຫຼະ ຊິເອົາເປັດມາລ້ຽງເນາະ. ອັນນີ້ກໍຈະເປັນບ່ອນໄວ້ເປັດ. ສະນີ້ຂ້ອຍຊິລ້ຽງປາປາກໃສ່ ປາປາກ ປານິນ ບໍ່ກໍປາຈີນ ຊິລ້ຽງໃສ່ຢູ່ນີ້. ໝູສີ່ໂຕ ເຫຼືອໝູສອງໂຕ ມາເບິ່ງ ເປັນຕາໃຫຍ່ຢູ່ບໍ່? ກຸກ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  ນີ້ ກຸກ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 . ເຈົ້າຫຼ່ຽມແດງ ຂ້ອຍວ່າ ພ້ອມຊົນເລີຍເນາະ ໃຫຍ່ເຕັມທີ່. ໝູປີໜຶ່ງຍັງນ້ອຍໆຢູ່. ນີ້ສວນຜັກອີ່ແມ່ ແໜແດງເດີພີ່ນ້ອງ ໃຜຕ້ອງການແໜແດງສັ່ງໄດ້ ມີຈຳໜ່າຍຢູ່ແຕ່ບໍ່ຫຼາຍ. ໂອ້ ຜັກບຸ້ງງາມເດີ. ໄກ່ມັນກິນຜັກບຸ້ງບໍ່? ຖົ່ວ ໄປ ຊິພາໄປເບິ່ງຢູ່ຂ້າງໃນເດີພີ່ນ້ອງ ໄປເບິ່ງນຳກັນເລີຍ. ຕົກກັນແທ້ນະ. ອັນນີ້ຈະເປັນດອກຮັກເນາະ. ມື້ນີ້ວັນວາເລນທາຍເດ້ 14 ກຸມພາເດ້ນີ້ມື້ນີ້ 14 ກຸມພາ ວັນວາເລນທາຍນີ້ມື້ນີ້. ໄຟແສງໂຊລາ ມູນຄ່າ 7 ລ້ານ ແຜ່ນດຽວ 7 ລ້ານ. ໂອ້ຍ ເຮັດງາມແທ້ເດ້. ລົງມາລຸ່ມພີ້ ໄວ ຂ້ອຍຊິຖາມຈ້ະ ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ໄດ້ ຂ້ອຍກິນຢູ່ບ້ານ. ໄດ້ອີ່ສັງກິນ? ກິນເຫັດຄືເກົ່າ. ກິນເຫັດ. ບໍ່ຮູ້ຄືກັນ ບາງທີກໍມືດມື້ ບາງທີກໍຈະນ້ອຍເມືອ. ເຮີ້ຍ ລົດໄຖຄິງແວບນະ ບໍ່ໄດ້ສຸກ ປຸກໆໆ ເຈົ້າມັງກອນ ໃສຟ້າໃສເດ້. ຮ້ານຕົວນັ້ນ ອັນແມ່ໄກ່ຕີງາມໆ ເຂົາວ່າຊິເອົາເມືອປະສົມພັນກັບໄກ່ຕີຢູ່ບ້ານ ໄກ່ພໍ່ພັນຫຼັກ. ມາເບິ່ງບັນຍາກາດ. ໂອ້ ໝາກແຕງ ບໍ່ທັນເອົາເນາະ. ກິນແລ້ວບໍ່ນີ້? ນີ້ຜັກບົ້ງ ເບິດແລ້ວບໍ່ນີ້ ຜັກບົ້ງປູກ? ໄປເມືອງຊື້ໃໝ່. ໂອ້ ຜັກບົ້ງຂ້ອຍປູກບໍ່ງາມເນາະ. ນີ້ຜັກບົ້ງຂ້ອຍປູກ ຕົວນີ້ງາມດີ ສູງ ພ້ອມຂາຍຊັ້ນ ພ້ອມຂາຍແລ້ວເດ້ເນາະ. ໃສ່ອັນນັ້ນຕິ ໃສ່ອັນນັ້ນອີ່ສັງ ການ້ຳ ໃສ່ຝຸ່ນໃສ່ໃນການ້ຳ ແລ້ວກະຖອກຝຸ່ນໃສ່ ແລ້ວກະຫົດ. ໝາກຖົ່ວກຳລັງຂຶ້ນພີ່ນ້ອງ. ອີຫຍັງນີ້ ໝາກພິກບໍ່? ເປ້ຍໝາກພິກບໍ່ນີ້? ບໍ່ຢາກງາມເລີຍນະ ເປັນນ້ຳດິນ. ໝາກຖົ່ວ ຄ່ອນ ພໍເບິ່ງຢູ່ໃນນີ້. ສວນນ້ອຍໆ ແຕ່ເກືອບຄົບເນາະ. ຍັງບັກເຂືອ ແຕ່ບໍ່ມີບັກເຂືອ. ນີ້ ຫົວສີໄຄ ຂ້ອຍຄືເອົາມາແຕ່ຢູ່ຫ້ວຍມາປູກ ກຳລັງຂຶ້ນ ປູກແຕ່ດົນແລ້ວເດ້ນີ້. ຕົ້ນນ້ອຍໆ ໝາກດົກເຕີບວ່າ ຈັກໝາກນີ້. ເອີຍ ສາມໜ່ວຍ. ນີ້ໝາກພິກ ໝາກພິກນີ້ຂາດແຄນນ້ຳ. ໃສ່ໝາກອຶໝາກແລ້ວບໍ່? ກຳລັງໝາກໜ່ວຍນ້ອຍໆ. ບັກເຂືອ ບັກເຂືອໝາກແລ້ວເດ້ ເປັນໃຫຍ່ນີ້ ບັກເຂືອໝາກ. ສ່ຳກິນເນາະພີ່ນ້ອງ ເຮັດສ່ຳກິນ ເຫຼືອກິນກໍຂາຍ. ກຳລັງມາຂຶ້ນ. ປັນຕາໄດ້ກິນຢູ່ບໍ່ນັ້ນ. ອັນນີ້ມັນຄືບໍ່ຂຶ້ນເນາະ ຂີ້ໝິ່ນເຂົາປູກໝ່ອງນີ້ ຫຼາຍຫົວຢູ່ເດ້ນີ້. ຂີ້ໝິ່ນຂ້ອຍປູກນີ້ຢູ່ນີ້ ໝ່ອງທ່ອນໄມ້ນີ້. ບໍ່ໄດ້ຫົດນ້ຳ ຄັນຫົດນ້ຳມັນກໍຂຶ້ນ. ໂອ້ ນີ້ຜັກບົ້ງ ຄູບາ ນີ້ຜັກບົ້ງ. ໃສຜັກບົ້ງ? ບໍ່ແມ່ນ ນີ້ຜັກ. ເຈົ້າເວົ້າໄປເລີຍ ຜັກບົວກໍວ່າຜັກບົ້ງ. ເອີ ຜັກບົວ. ນີ້ມັນໃຫຍ່ເລີຍ. ບາຍບາຍກ້ອງນີ້. ຫັ້ນ ຕົວຫັ້ນ. ບາຍບາຍກ້ອງນີ້. ບາຍບາຍ. ຝາກຕິດຕາມແດ່ເດີ ເປັນກຳລັງໃຈໃຫ້ໜູ. ບໍ່ ບໍ່ ໄປ. ບໍ່ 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 ບໍ່. ຈັກໜ້ອຍເຂົາບໍ່ຕິດຕາມ ເຂົາບໍ່ມາເບິ່ງນະ. ບໍ່ ໄດ້ໃສ່ຊອຍໃໝ່. ໃສ່ຊອຍໃໝ່ເອີ. ຕົວະ ຕົວະ ອີສັງ ທາສີສົບ ທາສະຕິກ. ໂອ້ຍ ແນວນັ້ນກໍທາສະຕິກເລີຍ. ມັນຢາກໄດ້ຜົວແລ້ວບໍ່? ບໍ່ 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 ຄືແຕ່ງໜ້າ. ຢາກແຕ່ງ. ໂອ້ ນີ້ຕົວນີ້ໃຫຍ່ກວ່າ. ບາຍບາຍກ້ອງ ເອົາ ບາຍບາຍ ບາຍບາຍກ້ອງໄວ້. ສ່ຳນີ້ແຫຼະພີ່ນ້ອງ ຝາກຕິດຕາມເນາະ.